ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ໂຄງການມື້ລະຖົງ One Bag a Day ສຳເລັດ 31 ວັນ ໄດ້ສ້າງຊຸມຊົນຮັກສາສິ່ງແວດລ້ອມ. ໂຄງການມື້ລະຖົງ One Bag a Day ໄດ້ສຳເລັດການເຄື່ອນໄຫວເກັບຂີ້ເຫຍື້ອຄົບ 31 ວັນຕິດຕໍ່ກັນ, ພ້ອມກັບການຕ້ອນຮັບຢ່າງຄຶກຄື້ນຈາກສັງຄົມ, ໂດຍສະເພາະໃນແຂວງຈຳປາສັກ ທີ່ມີຊາວໜຸ່ມໄວໜຸ່ມຫຼາຍຮ້ອຍກວ່າຄົນເຂົ້າຮ່ວມຢ່າງຄຶກຄື້ນ. ເຊິ່ງຕະຫຼອດໄລຍະ 1 ເດືອນ, ກິດຈະກຳທີ່ໄດ້ຖືກຈັດຂຶ້ນຢ່າງຕໍ່ເນື່ອງໃນບໍລິເວນສາທາລະນະຕ່າງໆ, ທັງໃນນະຄອນປາກເຊ ແລະ ບັນດາເມືອງອ້ອມຂ້າງ, ເຊິ່ງພົບເຫັນພາບການມີສ່ວນຮ່ວມຢ່າງກວ້າງຂວາງຜ່ານສື່ສັງຄົມອອນລາຍ. ບໍ່ພຽງແຕ່ຊາວໜຸ່ມເທົ່ານັ້ນ, ແຕ່ຍັງມີປະຊາຊົນທຸກຊ່ວງອາຍຸ, ທັງຜູ້ໃຫຍ່ ແລະ ເຍົາວະຊົນ ທີ່ເຂົ້າມາຮ່ວມຢ່າງເພີ່ມຂຶ້ນເລື້ອຍໆ. ໂຄງການມື້ລະຖົງບໍ່ພຽງແຕ່ຊ່ວຍຮັກສາຄວາມສະອາດໃຫ້ຊຸມຊົນ ແລະ ສ້າງສະພາບແວດລ້ອມທີ່ໜ້າຢູ່, ແຕ່ຍັງເປັນເວທີໃຫ້ຊາວໜຸ່ມໄວໜຸ່ມໄດ້ຮ່ວມກັນຮັກສາຄວາມສາມັກຄີ ແລະ ຄວາມຮັກແພງໃນຊຸມຊົນ. ພ້ອມກັນນັ້ນ, ກິດຈະກຳດັ່ງກ່າວຍັງຊ່ວຍສົ່ງເສີມການອອກກຳລັງກາຍ ແລະ ສ້າງຈິດສຳນຶກໃນການອະນຸລັກຮັກສາສິ່ງແວດລ້ອມໃຫ້ແກ່ເຍົາວະຊົນ ແລະ ປະຊາຊົນໂດຍລວມ. ເຊິ່ງຜົນຂອງການດຳເນີນໂຄງການໃນຄັ້ງນີ້ ໄດ້ສະທ້ອນໃຫ້ເຫັນເຖິງພະລັງຂອງຊຸມຊົນ ແລະ ຄວາມຮ່ວມມືຂອງທຸກພາກສ່ວນ ໃນການຮ່ວມກັນຮັກສາສັງຄົມທີ່ສະອາດ ແລະ ຍືນຍົງ ເພື່ອຄຸນນະພາບຊີວິດທີ່ດີຂຶ້ນໃນອະນາຄົດ.